ຕ້ອງກັງວານ. ໂອ້ຍເດຊາຍ ແຂວງວຽງຈັນ ແສງງາມຍາມພໍ ຈົນຊາວໂລກຍົກຍໍ ເມືອງຫຼວງວຽງຈັນ. ເມື່ອຍໜ້ອຍໜຶ່ງ. ມ່ວນບໍ່? ມ່ວນ ມ່ວນແຮງ ມ່ວນວ່າ. ເປັນຈັ່ງໃດ ມີປະທັບໃຈຫຍັງບໍ່ໃນງານມື້ນີ້? ປະທັບໃຈ ເພາະວ່າເຮົາໄດ້ໂຊຄວາມສາມາດແດ່ ແລ້ວກໍໄດ້ໂຊແບບໃຫ້ເຂົາເຫັນແບບວັດທະນະທຳແດ່ ຟ້ອນງາມໆໃຫ້ຄົນເບິ່ງ. ຊ້ອມກັນດົນບໍ່? ກໍບໍ່ດົນເທົ່າໃດ ກໍປະມານແບບອາທິດປາຍ ປະມານນີ້ ຖ້າຊ້ອມແບບຫຼັກໆເລີຍ. ເປັນຈັ່ງໃດ ທ່ານໄດ້ລາງວັນຊະນະເລີດມື້ນີ້ ທ່ານດີໃຈບໍ່? ດີໃຈ ແລ້ວກໍພາກພູມໃຈໃນຜົນງານຂອງຕົວເອງຫຼາຍ. ຖືວ່າເຮົາແບບບໍ່ເສຍແຮງ ບໍ່ເສຍເຫື່ອທີ່ເຮົາຊ້ອມ ດຸໝັ່ນຊ້ອມ. ເຈົ້າ ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍ ໂດຍ ຂອບໃຈ. ມີຄວາມຮູ້ສຶກທີ່ວ່າໄດ້ປົດປ່ອຍ ແລະກະມີຄວາມສຸກຫຼາຍ ເພາະວ່າມື້ນີ້ໄດ້ມາສະແດງບົດຟ້ອນໃຫ້ທຸກໆທ່ານ ຄະນະກຳມະການທີ່ວ່າໄດ້ຮັບຊົມຮັບຟັງ ເພາະວ່າມັນເປັນງານທີ່ວ່າດີ ຫຼາຍໆຄົນກະມີຄວາມຮູ້ສຶກຕື່ນຕັນຫຼາຍ. ເຈົ້າຄິດວ່າຈັ່ງໃດ ຊຸດຂອງເຈົ້ານີ້? ຖືວ່າຊຸດມາມື້ນີ້ຖືວ່າເລີດແຮງ ເລີດທີ່ສຸດ ເລີດກ່ອນໝູ່ເລີຍ. ຜົນຕອບຮັບໃນຄັ້ງນີ້ ເຈົ້າຮູ້ສຶກວ່າມັນໄດ້ຫຍັງແດ່? ຮູ້ສຶກວ່າໄດ້ມີບົດຮຽນຫຼາຍໃນການທີ່ວ່າໄດ້ມາຮຽນຢູ່ໂຮງຮຽນແຫ່ງນີ້ ແລ້ວກໍໄດ້ມີປະສົບການທີ່ວ່າໄດ້ແຂ່ງຂັນສິລະປະ ໄດ້ມີແບບໂອກາດທີ່ວ່າອາຈານໄດ້ຮັບການແບບຕ້ອນຮັບ ແລ້ວກໍໃຫ້ອຸປະຖຳກ່ຽວກັບການຟ້ອນ ການຮ້ອງເພງມີຫຍັງຫຼາຍ. ໂອເຄ ຂອບໃຈຫຼາຍໆ. ໂດຍ ຂອບໃຈ.